ກອງປະຊຸມສະໄໝສາມັນຂອງລັດຖະບານປະຈຳເດືອນຕຸລາ 2025 ຄະນະລັດຖະບານໄດ້ປະກອບຄຳເຫັນຕໍ່ກັບບົດສະຫຼຸບວຽກງານປະຈຳເດືອນຕຸລາ ແລະ ທິດທາງແຜນວຽກຈຸດສຸມປະຈຳເດືອນພະຈິກ 2025. ກອງປະຊຸມສະໄໝສາມັນຂອງລັດຖະບານປະຈຳເດືອນຕຸລາ 2025 ໄຂຂຶ້ນໃນຕອນເຊົ້າຂອງວັນທີ 3 ແລະ ອັດລົງໃນຕອນເຊົ້າຂອງວັນທີ 4 ພະຈິກ 2025 ທີ່ສຳນັກງານນາຍົກລັດຖະມົນຕີ. ພາຍໃຕ້ການເປັນປະທານຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ມີຄະນະລັດຖະບານເຂົ້າຮ່ວມເພື່ອຮັບຟັງ ແລະ ປະກອບຄຳຄິດເຫັນຕໍ່ການສະຫຼຸບວຽກງານປະຈຳເດືອນຕຸລາ ແລະ ທິດທາງແຜນວຽກຈຸດສຸມປະຈຳເດືອນພະຈິກ 2025 ໂດຍໄດ້ພ້ອມກັນຄົ້ນຄວ້າ, ປຶກສາຫາລື, ປະກອບຄຳເຫັນ ແລະ ພິຈາລະນາຕໍ່ບັນດາຫົວຂໍ້ທີ່ສຳຄັນຄື ວາລະທີ 1 ການສະຫຼຸບວຽກງານພົ້ນເດັ່ນປະຈຳເດືອນຕຸລາ ແລະ ທິດທາງແຜນການປະຈຳເດືອນພະຈິກ 2025 ຂອງລັດຖະບານ, ທິດຜັນຂະຫຍາຍຜົນກອງປະຊຸມຄົບຄະນະຄັ້ງທີ 11 ຂອງຄະນະບໍລິຫານງານສູນກາງພັກສະໄໝທີ 11 ແລະ ການກະກຽມຄວາມພ້ອມລາຍງານຕໍ່ກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9, ລາຍງານສະພາບການສາກົນ ແລະ ພາກພື້ນທີ່ພົ້ນເດັ່ນ, ລາຍງານສະພາບພົ້ນເດັ່ນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ. ໃນນັ້ນ, ການສະຫຼຸບວຽກງານພົ້ນເດັ່ນປະຈຳເດືອນຕຸລາ 2025 ເຫັນວ່າ ເຖິງສະພາບການສາກົນ ແລະ ພາກພື້ນຍັງສືບຕໍ່ຜັນແປໄປຢ່າງສັບສົນ, ເຊິ່ງໄດ້ສົ່ງຜົນກະທົບທາງກົງ ແລະ ທາງອ້ອມຕໍ່ກັບການພັດທະນາເສດຖະກິດສັງຄົມຂອງປະເທດເຮົາ ທັງທາງກົງ ແລະ ທາງອ້ອມຢ່າງຫຼີກລ່ຽງບໍ່ໄດ້. ແຕ່ລັດຖະບານ ແລະ ອົງການປົກຄອງທ້ອງຖິ່ນ ໄດ້ສືບຕໍ່ສູ້ຊົນຈັດຕັ້ງປະຕິບັດບັນດາວຽກງານຈຸດສຸມທີ່ໄດ້ກຳນົດໄວ້ໃນບັນດາມະຕິຂອງສະພາແຫ່ງຊາດ, ແຜນພັດທະນາເສດຖະກິດສັງຄົມ, ແຜນງົບປະມານ ແລະ ແຜນເງິນຕາ ຕາມມະຕິກອງປະຊຸມລັດຖະບານເປີດກວ້າງຄັ້ງທີ 1 ປີ 2025 ໄດ້ມີຜົນສຳເລັດຫຼາຍດ້ານ ເປັນຕົ້ນ ທົ່ວປະເທດສືບຕໍ່ຮັກສາໄດ້ສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ສັງຄົມມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍໂດຍພື້ນຖານ, ສາມາດຈັດເກັບລາຍຮັບເຂົ້າງົບປະມານໄດ້ 59,858 ຕື້ກີບ, ເທົ່າກັບ 88 ສ່ວນຮ້ອຍຂອງແຜນການປີ. ການປະຕິບັດແຜນລາຍຈ່າຍປະຕິບັດໄດ້ 47,631 ຕື້ກີບ, ເທົ່າກັບ 67 ສ່ວນຮ້ອຍຂອງແຜນການປີ. ການຄວບຄຸມອັດຕາເງິນເຟີ້ຫຼຸດລົງຈາກ 4.5 ສ່ວນຮ້ອຍໃນເດືອນກັນຍາ ມາເປັນ 4 ສ່ວນຮ້ອຍໃນເດືອນຕຸລາ, ສາມາດເພີ່ມຄັງສຳຮອງເງິນຕາຕ່າງປະເທດ, ກຸ້ມການນຳເຂົ້າ 5.24 ເດືອນ, ສາມາດຊຳລະໜີ້ສິນພາຍໃນ ແລະ ຕ່າງປະເທດຕາມຂໍ້ຜູກພັນສັນຍາ, ໄດ້ສຸມໃສ່ປະຕິບັດມາດຕະການທາງດ້ານການຄ້າ, ໂດຍສະເພາະການຄຸ້ມຄອງລາຄາສິນຄ້າ, ຄຸ້ມຄອງການນຳເຂົ້າ ແລະ ສົ່ງອອກສິນຄ້າຢ່າງເຂັ້ມງວດຫຼາຍຂຶ້ນ, ໄດ້ສຸມໃສ່ການຜະລິດກະສິກຳເພື່ອຄ້ຳປະກັນສະບຽງອາຫານ, ການຜະລິດເພື່ອທົດແທນການນຳເຂົ້າ ແລະ ການຜະລິດເພື່ອສົ່ງອອກ, ໄດ້ສຳເລັດການກວດກາປະເມີນຄືນທັງໝົດບັນດາໂຄງການຂຸດຄົ້ນແຮ່ທາດ, ພ້ອມທັງໄດ້ແກ້ໄຂບັນດາໂຄງການທີ່ຖືກຈັດຢູ່ໃນປະເພດອ່ອນ ແລະ ຫັນໂຄງການທົດລອງເປັນໂຄງການຕາມກົນໄກປົກກະຕິ, ໄດ້ສຸມໃສ່ໃນການແກ້ໄຂສະພາບຂາດເຂີນໄຟຟ້າ ໂດຍເລັ່ງໃສ່ສ້າງພະລັງງານແສງຕາເວັນຂະໜາດນ້ອຍ 5 ເມກາວັດລົງມາ, ສຸມໃສ່ສະຖານີໄຟຟ້າໃນຈຸດທີ່ຂາດເຂີນໄຟຟ້າ, ສຸມໃສ່ຊຸກຍູ້ໂຄງການພະລັງງານໄຟຟ້າທີ່ໄດ້ຮັບອະນຸມັດແລ້ວ ໃຫ້ດຳເນີນການກໍ່ສ້າງສຳເລັດຕາມແຜນການ. ໄດ້ສືບຕໍ່ປັບປຸງ ແລະ ກໍ່ສ້າງໂຄງລ່າງພື້ນຖານໃນຂອບເຂດທົ່ວປະເທດໃຫ້ມີຄວາມຄືບໜ້າໄວ, ໂດຍສຸມໃສ່ປະຕິບັດໂຄງການກໍ່ສ້າງທີ່ເປັນບຸລິມະສິດຂອງລັດຖະບານ, ໂຄງການຟື້ນຟູທາງຫຼວງທີ່ເປ່ເພ ແລະ ໄດ້ຮັບຜົນກະທົບຈາກໄພທຳມະຊາດ ເພື່ອສາມາດສັນຈອນໄປມາໄດ້ສະດວກ, ທັງເຊື່ອມຈອດເຊື່ອມໂຍງພາຍໃນພາກພື້ນ ແລະ ສາກົນ, ເອື້ອອຳນວຍໃຫ້ແກ່ການຜະລິດ ແລະ ການບໍລິການ, ການຄ້າ ແລະ ການລົງທຶນ. ໄດ້ແກ້ໄຂບັນຫາການຂາດເຂີນຄູສອນໄດ້ໂດຍພື້ນຖານ ແລະ ການປະລະການຮຽນມີທ່າອ່ຽງທີ່ດີຂຶ້ນ. ທັງໄດ້ສຸມໃສ່ການສ້າງເງື່ອນໄຂອຳນວຍຄວາມສະດວກທີ່ປິ່ນອ້ອມຕ່າງໆ ໃຫ້ແກ່ງານມະຫະກຳກິລາແຫ່ງຊາດຄັ້ງທີ 12, ງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4, ງານບຸນນະມັດສະການພະທາດຫຼວງ, ການສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ, ໄດ້ສຸມໃສ່ໃຫ້ການຊ່ວຍເຫຼືອແກ່ແຂວງທີ່ໄດ້ຮັບຜົນກະທົບຈາກໄພພິບັດໃນປີທີ່ຜ່ານມາ, ໂດຍສະເພາະໄດ້ສະໜອງງົບປະມານເພື່ອຊຳລະໂຄງການຟື້ນຟູສຸກເສີນ ລວມ 82 ໂຄງການ, ມູນຄ່າເກືອບ 95 ຕື້ກີບ, ໄດ້ເອົາໃຈໃສ່ເຄື່ອນໄຫວວຽກງານຕ່າງປະເທດຢ່າງມີໄຫວພິບ, ໂດຍສຳເລັດການກະກຽມ ແລະ ອຳນວຍຄວາມສະດວກໃຫ້ແກ່ການເຄື່ອນໄຫວຢ້ຽມຢາມບັນດາປະເທດເພື່ອນມິດ ແລະ ເຂົ້າຮ່ວມບັນດາກອງປະຊຸມສາກົນຂອງການນຳຂັ້ນສູງຂອງພັກລັດ, ຕ້ອນຮັບການຢ້ຽມຢາມລັດຖະກິດ, ຢ້ຽມຢາມທາງການຂອງຜູ້ນຳປະເທດເພື່ອນມິດ ແລະ ອົງການຈັດຕັ້ງສາກົນ ຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ສຳລັບທິດທາງວຽກງານຈຸດສຸມປະຈຳເດືອນພະຈິກ 2025 ກອງປະຊຸມໄດ້ຊີ້ນຳຂະແໜງການທ້ອງຖິ່ນ ແລະ ພາກສ່ວນທີ່ກ່ຽວຂ້ອງ ເອົາໃຈໃສ່ບັນດາວຽກງານສຳຄັນ, ສືບຕໍ່ເອົາໃຈໃສ່ປະຕິບັດວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານ, ສືບຕໍ່ລົງກໍ່ສ້າງຮາກຖານການເມືອງ ແລະ ພັດທະນາຊົນນະບົດຮອບດ້ານ, ແກ້ໄຂຄວາມທຸກຍາກຂອງປະຊາຊົນ, ຕິດພັນກັບວຽກງານສາມສ້າງ, ໂດຍສະເພາະຢູ່ຈຸດຫຼໍ່ແຫຼມ ແລະ ເຂດຫ່າງໄກສອກຫຼີກ, ສືບຕໍ່ແກ້ໄຂປາກົດການຫຍໍ້ທໍ້ທາງສັງຄົມໃຫ້ຫຼຸດໜ້ອຍຖອຍລົງ, ສືບຕໍ່ປະຕິບັດແຜນປ້ອງກັນຮັກສາຄວາມສະຫງົບປອດໄພໃຫ້ແກ່ງານສະເຫຼີມສະຫຼອງວັນຊາດຄົບຮອບ 50 ປີ, ງານມະຫະກຳກິລາແຫ່ງຊາດຄັ້ງທີ 12, ສືບຕໍ່ກະກຽມບັນດາເນື້ອໃນທີ່ຈະນຳໄປລາຍງານຕໍ່ກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9 ໃຫ້ສຳເລັດທັນຕາມກຳນົດເວລາ, ສືບຕໍ່ກະກຽມຄວາມພ້ອມຮອບດ້ານ ເພື່ອສະເຫຼີມສະຫຼອງວັນສຳຄັນຂອງພັກ, ຂອງຊາດ ແລະ ງານບຸນປະເພນີຕ່າງໆ ເປັນຕົ້ນ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ, ວັນຄ້າຍວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ແລະ ງານມະຫະກຳກິລາແຫ່ງຊາດຄັ້ງທີ 12, ສືບຕໍ່ສຸມໃສ່ປະຕິບັດບັນດາມາດຕະການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ ເປັນຕົ້ນ ມາດຕະການຄຸ້ມຄອງອັດຕາແລກປ່ຽນເງິນຕາ, ມາດຕະການແກ້ໄຂໜີ້ສິນ, ມາດຕະການຈຳກັດການນຳເຂົ້າສິນຄ້າຟຸມເຟືອຍ, ມາດຕະການສົ່ງເສີມການຜະລິດສິນຄ້າທົດແທນການນຳເຂົ້າ, ຕິດພັນກັບການສ້າງເສດຖະກິດຕາມທິດເສດຖະກິດເອກະລາດເປັນເຈົ້າຕົນເອງ, ສືບຕໍ່ສຸມໃສ່ການຄຸ້ມຄອງບັນດາໂຄງການແຮ່ທາດໃຫ້ໄປຕາມກົດໝາຍ ແລະ ລະບຽບການ, ສືບຕໍ່ປະຕິບັດມາດຕະການຕໍ່ໂຄງການແຮ່ທາດທີ່ໄດ້ຜ່ານການປະເມີນ ແລະ ຈັດຢູ່ໃນປະເພດອ່ອນຕາມກົດໝາຍ ແລະ ລະບຽບການຢ່າງເຂັ້ມງວດ, ສືບຕໍ່ຊຸກຍູ້ສົ່ງເສີມບັນດາໂຄງການທີ່ຢູ່ໃນໄລຍະຂອງການຂຸດຄົ້ນ ໄດ້ດຳເນີນການປັບປຸງເປັນຜະລິດຕະພັນສຳເລັດຮູບ, ຫຼຸດຜ່ອນການສົ່ງອອກວັດຖຸດິບ, ໂດຍສະເພາະແຮ່ທາດທີ່ເປັນທ່າແຮງ, ສືບຕໍ່ປັບປຸງກົງຈັກການຈັດຕັ້ງຕາມມະຕິຂອງຄະນະບໍລິຫານງານສູນກາງພັກເລກທີ 03/ຄບສພ ແລະ ມະຕິຂອງສະພາແຫ່ງຊາດເລກທີ 05/ສພຊ ໂດຍສະເພາະການສ້າງຕັ້ງຕາແສງໃຫ້ສຳເລັດຕາມກຳນົດ, ສືບຕໍ່ແກ້ໄຂບັນຫາຄູອາສາສະໝັກ ແລະ ແພດອາສາສະໝັກຕາມໂກຕາລັດຖະກອນທີ່ໄດ້ອະນຸມັດແລ້ວນັ້ນໃຫ້ສຳເລັດໄວ, ເຊິ່ງການຈັດສັນໂກຕາຕ້ອງຮັບປະກັນຖືກເປົ້າໝາຍຄູ ແລະ ແພດທີ່ເປັນອາສາສະໝັກ, ສືບຕໍ່ຕິດຕາມຊຸກຍູ້ການເຄື່ອນໄຫວວຽກງານຂອງບໍລິສັດ, ໂຮງງານທີ່ຢູ່ບັນດາເຂດເສດຖະກິດພິເສດ, ເຂດອຸດສາຫະກຳ, ນິຄົມອຸດສາຫະກຳ ໃຫ້ເຄື່ອນໄຫວຖືກຕ້ອງຕາມກົດໝາຍ, ສືບຕໍ່ພັດທະນາສີມືແຮງງານລາວໃຫ້ມີຄຸນນະພາບ, ເອົາໃຈໃສ່ປະຕິບັດນະໂຍບາຍຕໍ່ຜູ້ທີ່ມີຄຸນງາມຄວາມດີ, ລວມທັງຜູ້ທີ່ປະກອບສ່ວນໃນຂະບວນການສະເຫຼີມສະຫຼອງວັນຊາດຄົບຮອບ 50 ປີ, ສືບຕໍ່ປະຕິບັດມະຕິ 165/ສພຊ ກ່ຽວກັບນະໂຍບາຍຊຸກຍູ້ສົ່ງເສີມການກໍ່ສ້າງ ແລະ ສ້ອມແປງທາງໃນໄລຍະໃໝ່ ກໍຄືມະຕິ 10/ລບ, ສືບຕໍ່ສຸມໃສ່ຊຸກຍູ້ບັນດາໂຄງການກໍ່ສ້າງເສັ້ນທາງທີ່ສຳຄັນບຸລິມະສິດ, ປັບປຸງ, ບູລະນະ ແລະ ສ້ອມແປງເສັ້ນທາງຫຼວງແຫ່ງຊາດ ແລະ ທາງຫຼວງທ້ອງຖິ່ນໃນຂອບເຂດທົ່ວປະເທດໃຫ້ສຳເລັດຕາມແຜນ, ທັງຮີບຮ້ອນອອກຄຳແນະນຳກ່ຽວກັບການກຳນົດແບບແຜນ, ວິທີການ ແລະ ອັດຕາການເກັບຄ່າຜ່ານທາງ ສຳລັບເສັ້ນທາງສາຍເກົ່າທີ່ມອບໃຫ້ຜູ້ປະກອບການເປັນຜູ້ສ້ອມແປງ ແລະ ບູລະນະຮັກສາໃຫ້ເປັນເອກະພາບກັນໃນທົ່ວປະເທດ. ຄົ້ນຄວ້ານະໂຍບາຍຕໍ່ສອງແຂວງ ຄືແຂວງຫົວພັນ ແລະ ແຂວງຜົ້ງສາລີ ທີ່ເປັນແຂວງທີ່ໝັ້ນຂອງການປະຕິວັດໃຫ້ສຳເລັດໄວ. ກະກຽມຕ້ອນຮັບການນຳຂັ້ນສູງ ແລະ ແຂກຕ່າງປະເທດທີ່ມາຢ້ຽມຢາມທາງການ ແລະ ເຂົ້າຮ່ວມສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີ. ວາລະທີ 2 ຂອງກອງປະຊຸມໄດ້ພິຈາລະນາຮ່າງນິຕິກຳຈຳນວນຫົກສະບັບ ຄື ຮ່າງວິໄສທັດຮອດປີ 2045 ແລະ ແຜນຍຸດທະສາດການພັດທະນາລະບົບຂໍ້ມູນຂ່າວສານຕະຫຼາດແຮງງານແຫ່ງຊາດ ຮອດປີ 2035, ຮ່າງດຳລັດວ່າດ້ວຍການຈັດສັນທີ່ດິນປຸກສ້າງຂອງລັດ ເປັນບ່ອນຢູ່ອາໄສ ແລະ ຊື້ຂາຍສິດນຳໃຊ້ທີ່ດິນແບບມີກຳນົດ, ຮ່າງດຳລັດວ່າດ້ວຍຢາງພາລາ, ຮ່າງດຳລັດວ່າດ້ວຍການຄຸ້ມຄອງບໍລິເວນຊາຍແດນ, ຮ່າງດຳລັດວ່າດ້ວຍພະນັກງານທ້ອງຖິ່ນທີ່ເຮັດວຽກນຳອົງການຕ່າງປະເທດປະຈຳຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ຮ່າງດຳລັດວ່າດ້ວຍການຄຸ້ມຄອງທະນະບັດ. ໃນນັ້ນ, ກອງປະຊຸມໄດ້ຊີ້ນຳໃຫ້ພາກສ່ວນກ່ຽວຂ້ອງນຳເອົາບັນດາຮ່າງນິຕິກຳດັ່ງກ່າວ ນຳໄປປັບປຸງຕາມຄຳເຫັນຂອງສະມາຊິກລັດຖະບານ ເປັນຕົ້ນ ຊື່ຂອງບາງນິຕິກຳ, ໂຄງຮ່າງໃຫ້ເໝາະສົມ, ແນໃສ່ເຮັດໃຫ້ບັນດານິຕິກຳດັ່ງກ່າວມີເນື້ອໃນລະອຽດຈະແຈ້ງ, ຈຳກັດໄດ້ຊ່ອງວ່າງຕ່າງໆ, ສອດຄ່ອງກັບນິຕິກຳທີ່ໄດ້ປະກາດນຳໃຊ້ແລ້ວ, ທັງສາມາດຈັດຕັ້ງປະຕິບັດຢ່າງມີປະສິດທິພາບ ແລະ ປະສິດທິຜົນ.